ມັນເປັນຢາດີເດ້ໝາກເຕີຍ. ກົກໝາກຫວ້າ ໃກ້ແຄມຫ້ວຍເນາະ. ແຖວນີ້ກໍມີສວນອ້ອຍເນາະ ສວນອ້ອຍເຂົາເນາະ. ສ່ວນເຮົາກໍຊິຍ່າງເມືອເນາະ. ໄກພີ່ນ້ອງເອີຍ ມີແຕ່ປ່າຜັກກະເມັກແຖວນີ້. ປ່າຜັກກະເມັກຫຼາຍ ໄປຕັດອ້ອຍນຳເຂົາກະບໍ່ໄດ້ຫຼາຍ ໄດ້ 60 70. ໂອ້ ກ້ວຍໄມ້ຕົ້ນນະຄັກອີ່ຫຼີຫະເນາະ. ມັນເກີດໃນກົກບົກນ້ອຍເນາະ ກ້ວຍໄມ້. ຍາມນີ້ມັນກໍຊິເປັນດອກເນາະ. ຕອນນີ້ເຮົາຂ້າມຮົ້ວມາຮອດພຸ້ນ ຖຽງຢູ່ພຸ້ນພີ່ນ້ອງເອີຍເນາະ. ຖຽງຍັງໄກ. ແມງຂະໜູນກິນກົກໝາກຫວ້ານີ້ເນາະ. ມັນຂີ້ມັນດຳເຕັມຢູ່ນີ້ພີ່ນ້ອງເນາະ. ໄປ ເຮົາຊິຍ່າງໄປພຸ້ນແຫຼະ ເມືອຖຽງພຸ້ນແຫຼະ. ອາກາດອ້າວຂະໜາດ. ໂອ້ ແຫຼວໂຕນັ້ນບັກໃຫຍ່ໜຶ່ງພຸ້ນນະ. ຄົນບໍ່ຢູ່ຖຽງຊ້ຳ. ໄປ ຮ້ອນ ຮ້ອນຂະໜາດເລີຍ. ສົງໄສຊິມີຝົນຢູ່. ຂຸຍຈີລໍກໍຫຼາຍແລ້ວເນາະ. ຂຸຍຈີລໍຫຼາຍພີ່ນ້ອງເອີຍ. ມາຊົມແບບບັນຍາກາດເອົາໆເນາະ ເປັນທຳມະຊາດເນາະ. ທ້ອງໄຮ່ປາຍນາ ຫົວໄຮ່ປາຍນາ. ໂອ້ຍ ຖຽງຢູ່ ແນມເຫັນຢູ່ພຸ້ນແຫຼະ ກິນມິ້ມຢູ່ພຸ້ນແຫຼະເນາະ. ຖຽງເຂົາພໍ່ເຖົ້າເນາະ. ມື້ນີ້ມາສີເຂົ້າກະລອງໄປຕັດອ້ອຍນຳເຂົາເນາະ. ໄດ້ພໍດີ 67 ຕັດຕື່ມອີກສາມມັດ ໄດ້ເງິນ 100 ກວ່າບາດເນາະ. 140 ບາດ 150 ບາດ ພໍໄດ້ຄ່ານ້ຳມັນເມືອ. ມາສີເຂົ້າໄດ້ແລ້ວກໍໄດ້ ມາສີເຂົ້າເລີຍສວຍໂອກາດມາລອງເບິ່ງເນາະ. ແຕ່ກໍບໍ່ໄດ້ຖ່າຍເປັນຄລິບເປັນຫຍັງດອກ ມັນບໍ່ມີສັນຍານຢູ່ຫັ້ນເນາະ. ຢູ່ສວນອ້ອຍຫະ ບໍ່ມີສັນຍານ. ມານີ້ຍັງວ່າໄຄແດ່ ມີສັນຍານເນາະ. ຜູ້ໃດທັກທາຍ ບໍ່ເຫັນຮຸ່ງ ມັນແສງແດດແລ້ວມັນເອົ້າເນາະ ແລ້ວກໍບໍ່ຄ່ອຍເຫັນຮຸ່ງ. ເບິ່ງກ່ອນເດີ ຢຸດກ່ອນ. ຜູ້ໃດເນາະ? ສະຫວັດດີເດີ ສະຫວັດດີເບິດທຸກຄົນເດີເນາະ. ໂອ້ ຖຽງຢູ່ພຸ້ນ ມີນາທົ່ງດຽວນີ້ແຫຼະເນາະ ທີ່ວ່າໃນດອນໂຕນີ້ເນາະ. ໝູ່ຢູ່ທົ່ງກວ້າງເບິດ. ພໍ່ເຖົ້າລາວໄດ້ດິນໂຄກເນາະ 9 ເຮັກຕາເນາະ. ດິນໂຕທີ່ເຮັດນາລວມກິນນຳກັນ. ໂອ້ ຜັກติ้ວເນາະ ຜັກติ้ວກຳລັງງາມເນາະ. ໃບຈອກໃບຈິກກໍກຳລັງປົ່ງພີ່ນ້ອງເນາະ. ໂອ້ ຢູ່ນະເນາະ ເຂົາຫາກໍມາພຸ້ນເນາະ ອຸ້ມລູກຜູກໝາມາແດ່ ຊຸມນ້າສາວເນາະ. ເມືອນີ້ເປັນໄຂ້ໂລດເຂົາວ່າ. ໂອ້ ນົກເຈົ້ານົກກະຍາງກິນປາໃນໜອງຫັ້ນເນາະ ມີໜອງເດ້ນະເນາະ. ເປັນບັນຍາກາດທຳມະຊາດພີ່ນ້ອງ.